ນາຄູອົງໃດລັບນີ້ກໍຈົນວ່າອັນນັ້ນພຸ້ນແຫຼະ ຕົ້ນອັນນີ້ນະ ຄັກຢູ່ໃດ. ເອົາເຂົາມານຳມັນເມືອແພດໄດ້ນີ້ນະ. ໂອ້ ເມື່ອກີ້ນີ້ບໍ? ແມ່ນ. ໂອ້ ເພິ່ນຈັ່ງວ່າຊິເມືອເຂົ້ານ້ຳເກືອເນາະ. ເຂົ້ານ້ຳເກືອໃຫ້ເຂົາ ໃຫ້ຄົນເຈັບ ແພດ ຫຼານລູກເອື້ອຍ ແມ່ມັນນະຕາຍແລ້ວ ຢູ່ບ້ານຫ້ວຍເມົານີ້ນະ. ແລະມື້ນັ້ນນັ້ນ ແປວ່າເຂົາມາເຂົ້າພັນສານີ້ ໂດຍ ອັນມີອັນຂັນໝາກເບັງຄູ່ໜຶ່ງເນາະ. ໂດຍ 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 ໂດຍ. ແລ້ວກະທຽນຂັນຫ້າ ແລ້ວກະ ອັນພະທູບອີກ ໂດຍ ໂດຍ ຖົງໜຶ່ງນີ້ນະ ເງິນ 20,000 ສະເພາະຜູ້ໜຶ່ງ ຜູ້ໜຶ່ງນະ ນີ້ນະ. ໂອ້ ເປັນອັນນີ້ດອກ ເຈົ້າວ່າໝູ່ເຈົ້າມາມື້ນັ້ນມາລົງເບິ່ງ ມາລົງຄລິບ ໂດຍ ໂດຍ ເຈົ້າເຫັນແລ້ວບັດນີ້ ໃຫ້ອັນປະຊາຊົນເບິ່ງວ່າ ໂອ້ ລູກລ້ຽງຕູ້ກ້ອນນີ້ມີຫຼືບໍ່ ຫຼືບໍ່ ສອງສາມມື້ເນາະ ສາມມື້ເນາະ ຢາກໃຫ້ເຂົາຮູ້ຈັກ. ພໍ່ຂອງແມ່ຫັ້ນນະ ອາຈານໃຜຢາກຮຽນຫຍັງມາຫັ້ນນະ. ໂອ້ ລາວມີຕົວທຳຮອດຫັ້ນນະ ກໍຂາຍເຂົ້າແລ້ວກໍໄປທາງໃໝ່ເລີຍ. ປະຕູລາວຕິ. ແມ່ນ ແຕ່ຜູ້ໃດຢາກຮຽນນຳລາວນີ້ກໍມາຮຽນໄດ້ບໍ່? ຢາກຮຽນກໍມາຮຽນ ຂ້ອຍກໍອັນນັ້ນອອກຄືກັນ ຢາກໄດ້ລູກ ຈັ່ງມີລູກມີຫຼານມາສືບຕໍ່ໄປອີກເນາະ ສືບຕໍ່ໄປອີກ ເພາະວ່າລູກຂ້ອຍກໍຫຼາຍຄົນຢູ່ ບໍ່ທັນໄດ້ມີໃຜມາຮຽນນຳຂ້ອຍໃດ ຫາກຮຽນໃຫ້ມີຄູ່ໃດ ມີຄູ່ໃດ ຮຽນຜູ້ດຽວບໍ່ໄດ້ໃດ ສອງຄົນຕ້ອງມາຮຽນໄດ້ ສອງຄົນຈັ່ງຮຽນໄດ້ ຮຽນແລ້ວຊອບກັນບັດນີ້ ລອງວິຊາ ປຽບວ່າຮຽນ ບໍ່ແມ່ນເວົ້ານັ້ນ ເວົ້າຂໍໂທດນຳມັນ ຜູ້ທີ່ເບິ່ງຄລິບຂ້ອຍເນາະ ປຽບວ່າຮຽນເຄື່ອງແຄ້ວຂອງຄົງເນາະ ຮຽນແລ້ວພັນກັນບັດນີ້ ນີ້ນະ ມັນແມ່ນແທ້ບໍ່ ອາຈານບອກນີ້ ພັນໂລດບັດນີ້ ນີ້ນະ ວ່າໃຜຊິເຂົ້າບໍ່ ມັນຊິເຂົ້າບໍ່ ຄັນວ່າຂອງຄົງນີ້ນະ ອັນນີ້ຄືກັນນີ້ ຂ້ອຍເຮັດເບິດແລ້ວບັດນີ້ ບົດຮຽນຂອງໝູ່ເຈົ້ານະມາແລ້ວ ຂ້ອຍກໍເອົາກະດົ້ງມາເນາະ ເອົາກະໂຕກມາແລ້ວ ຂ້ອຍຈູດຕົວນັ້ນແຫຼະ ກິນນ້ຳສັດຊື່ຕໍ່ກັນເດ້ ສອງຄົນນັ້ນ ຂ້ອຍໄປຮຽນກັບໝໍຍໍໃນບ້ານກຸດແຂນີ້ ໝໍຍໍຕາຍໂຄໂລ ມັນແລ່ນອັດຄໍ ຄະລຳບໍ່ໄດ້ ແມ່ນໆ ໃນນັ້ນໃດ ຂ້ອຍບັດໄດ້ ເລື່ອງພາຍຜີນີ້ນັ້ນ ມັນຊິເປັນແສງມາ ຂ້ອຍກໍບໍ່ຢ້ານ ຂ້ອຍເຮັດໄດ້ເບິດ ຊຳລະໜີ້ເບິດ ບ່ອນເຂັດ ບ່ອນຂວາງ ບ່ອນ ເຫັນບໍ່ນີ້ ຢູ່ບ້ານໂພນຕາດນີ້ ມັນຮ້ອງຕາມຫົວນາເຂົານັ້ນ ມັນແປວ່າ ອັນຜີ ອັນຍາວາຍຫັ້ນນະ ມັນຮ້ອງປາບ ປາບ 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 ນີ້ຄືເປັດນີ້ ຂ້ອຍໄປເຮັດຄືກັບມື້ນີ້ ຈັກມັນໄປໃສ ຄືເບິ່ງຫັ້ນແຫຼະ ໄປເລີຍເນາະ ໄປເລີຍ ຫາກຜູ້ຕ້ອງການວ່າໃຫ້ຂ້ອຍໄປເຮັດໄດ້ ຄັນຂ້ອຍຊິໄປໄລ່ເອງ ຂ້ອຍກໍບໍ່ເຮັດໄດ້ ແມ່ນແລ້ວ ຕ້ອງມີຄົນມາຫາເຮົາເນາະ ຄັນມີຄົນມາຫານີ້ ຂ້ອຍເຮັດໃຫ້ໄດ້ ເຈົ້າເປັນຫຍັງບໍ່ໄປໄລ່ແນວ ມັນບໍ່ແມ່ນ ເຂົາຢູ່ໃສກໍບໍ່ໄດ້ ຈັກໜ້ອຍລະເຂົາຮ້າຍ ແມ່ນຫັ້ນແຫຼະ ເຂົາຮ້າຍອາຈານກໍໄດ້ໃດ ແມ່ນຫັ້ນແຫຼະ ຂ້ອຍຢູ່ໃສກໍບໍ່ໄດ້ ເຫັນບໍ່ ຂ້ອຍໄປຢູ່ບ້ານນັ້ນທ່າສະຫວ່າງ ມັນຂໍມາໄຖ່ບ້ານຖອນເມືອງ ມັນຂໍໃຫ້ຄຳສາມໄຫ ເງິນສາມໄຫ ຜູ້ເຈົ້ານາບໍ່ເອົາ ບັດຂ້ອຍຢ່າມາແຫຼະ ຂ້ອຍຈະມັນຊົ່ວ ຜູ້ເຈົ້ານາຊົ່ວ ເອົາເງິນສາມໄຫກັບຄຳສາມໄຫນັ້ນ ໄປຊື້ເອົາ 10 ຖົງເປັນຫຍັງນານ ແມ່ນ ປ້າມັນຢູ່ຫັ້ນ ໄປຈັ່ງໃດກໍເອົານາເຮົາ ຂາຍເອົາອີກ ແມ່ນ ໄດ້ເງິນອີກ ຂາຍໃຫ້ຜູ້ອື່ນອີກ ເງິນກໍໄດ້ ຄຳກໍໄດ້ ໂອ້ຍ ຂ້ອຍຈະວ່າ ໄມ່ໃຊ່ ສ່ຽວ ນາສ່ຽວ ນາບັກກອນ ນີ້ນາຢູ່ທ່າສະຫວ່າງ ພາກທ່າແຂກໄປໄດ້ ບ້ານທ່າສະຫວ່າງ ບ້ານທ່າສະຫວ່າງ ອັນນັ້ນແຫຼະ ຫ້ວຍບົງທ່າສະຫວ່າງ ຂ້ອຍໄປທົ່ວເບິດໃດ ຂ້ອຍໄປຂາຍໝູນ້ອຍ ແຕ່ຄາວນັ້ນໂຕໜຶ່ງ 300 300 ບາດ ແຕ່ກີ້ມັນກໍແພງເດ້ເນາະ ພໍ່ຕູ້ເນາະ ຂ້ອຍມີອາຈານຜູ້ໜຶ່ງ ຫາກຂ້ອຍບໍ່ເປັນຄືມັນ ບໍ່ເປັນຄືອາຈານ ອັນກົກກ້ວຍນີ້ ກົກກ້ວຍເຮົາອັນປູກໃນສວນເຮົານີ້ ເຈົ້າ ລາວໄປຕັດ ຕັດ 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 ລາວເອົາໄມ້ດອກໄປຕັດ ຕັດຂະຊອກ ຈັກລາວເອົາໄມ້ອັນນັ້ນແຫຼະ ໄປຕັດ ຕັດແລ້ວເອົາມາໃສ່ຍາງນີ້ ລາວຫຍ້ຳ ມີຫວ່ານດອກ ລາວຫຍ້ຳປອກ ປອກ ປອກ ໄປເປົ່າລົງອັນ ໃສ່ອັນທ່ອນກ້ວຍນັ້ນ ເປັນໝູເບິດທຸກໂຕ ຄົບກັນກີ້ກາກກີ້ກາກ ໝູນ້ອຍນີ້ ໂອ້ໂຫ ມັນຊາດ ມັນຊາດຊ່ຳບໍ່ຄ່ອຍຊິກິນ ບໍ່ຄ່ອຍຊິເອົາອັນນັ້ນ ອ້າວ ກິນ ລາວວ່າຢາກກໍກິນເດີ ລາວວ່າ ກິນມັນບໍ່ແມ່ນທ່ອນກ້ວຍບໍ່? ເອົ້າ ມັນຜີແບບໝູກໍຊື້ມາ ໝູຊາວນາງນີ້ແຫຼະ ແບບນີ້ແຫຼະ ລຸຍຢູ່ແລ້ວ ໄປຂາຍໂຕ 300 ເອົາ ໂອ້ຍ ມັນຊ່ຳເອົາເງິນຊາວບ້ານກັບຊາວຫຍັງ ກໍຄົນຢູ່ແຖວນັ້ນ ມັນພາກທ່າແຂກ ມັນໃກ້ໆທາດ ອັນນະຄອນພະນົມນະ ໃກ້ກັນຫັ້ນແຫຼະ. ຈັກບ້ານຫຍັງຂ້ອຍກໍບໍ່ຮູ້ ມັນຢູ່ຝັ່ງນັ້ນພຸ້ນເດ້. ໂດຍ. ເຂົາມາຊື້ ໂອ້ຍ ແມ່ນຊາດ ມາເມື່ອເຊົ້າ ມາແຕ່ຄາວ ມັນບໍ່ທັນມີໂທລະສັບດຽວນີ້ໃດ. ແມ່ນໆ. ອັນ ສົມມຸດວ່າມື້ນັ້ນເດີ ຂ້ອຍຊິມາ ໃຫ້ເຈົ້າຊື້ອັນນັ້ນອັນນັ້ນແດ່ມາໃຫ້ກິນແດ່ ໝາກທຸລຽນແຕ່ກີ້ນັ້ນ ໝາກທຸລຽນກັບໝາກເງາະ ລາວກໍຊື້ມາແລ້ວ ຊາວບ້ານ ເທື່ອສອງໜ່ວຍສາມໜ່ວຍມາຕ້ອນນະ. ໂອ້ຍ ສາມມື້ໄປເທື່ອໜຶ່ງ ສີ່ມື້ໄປເທື່ອໜຶ່ງ ຈົນລຶ້ງກັນເບິດບ້ານເຂົາແຫຼະ. ແຕ່ຂ້າອັນຜູ້ອັນເຮັດອັນໝູອັນໄປຂາຍນີ້ ລົດຢ້ານເຂົາຈັບຫົວບາດນີ້. ຂອງມັນ ມັນ 24 ຊົ່ວໂມງມັນເປັນທ່ອນກ້ວຍຄືຂອງເກົ່າເດ້ບາດນີ້ ມັນບໍ່ເປັນເລີຍນະ. ວິຊາແບບນັ້ນກໍມີເນາະ ຕຸຈານເນາະ. ວ່າມີໃດ. ປາດໂທ້ ຄືຊ່າງວ່າແທ້ບາດນີ້. ບັດຄົນນີ້ແຫຼະຫາກລາວຕາຍເລີຍນີ້ ຄົນນາແຄໂນນຍາງນີ້ໃດ. ເອີ. ໄປນຳຂ້ອຍ ນາແຄໂນນຍາງນີ້. ນາແຄໂນນຍາງນີ້ ທາງຈຸດສຸມພຸ້ນເນາະ. ເອີ ທາງເລກ 10 ນີ້. ໂອ້ ຈຸດສຸມ ໄປນຳໝູ່ຂ້ອຍນະ. ຈຸດສຸມຫຍັງວະ ບໍ່ຈ້ອຍ? ຈຸດສຸມມີໄຊ. ເອີ ທາງນັ້ນລະ. ຂ້ອຍຫາກຍັງບໍ່ໄດ້ຂຶ້ນໄປ ລາວມີລູກສາວກັບລູກຊາຍແດ່ຢູ່ຫັ້ນ ຈັກວ່າເຂົາສືບຕໍ່ໄດ້ຢູ່ບໍ່ຈັກ. ໂອ້. ອັນນັ້ນນະ ອັນລົດອັນຂຶ້ນໄປວຽງຈັນ ລົດອັນເຂົາຄົນນັ້ນຄົນນີ້ຂຶ້ນໄປຫັ້ນນະ. ເອີ. ລົດເມນີ້ບໍ່? ໝູ່ຂ້ອຍມາອັນແຕ່ພຸ້ນແຫຼະ ມາແຕ່ທ່າສະຫວ່າງພຸ້ນ ມາແລ້ວ ລາວຊິເມືອອັນນາແຄໂນນຍາງເນາະ ມາລົງໃນທາງແວ່ນະ. ໂດຍ. ໂອ້. ລາວວ່າ ສູຊິສາມາດຂາຍບໍ່ ອັນກູຊິເຮັດໝູໃຫ້ ໄມ້ເຂົາຕັດອັນ ຕັດແລ້ວເຂົາຊິຕອກແປ້ງມູນເຮືອງນະ ຕະກີ້ນັ້ນ ໄມ້ກຸງນັ້ນ ທ່ອນບັກໃຫຍ່ບັກໃຫຍ່ນັ້ນ. ທ່ອນໄມ້ກຸງ. ທ່ອນໄມ້ກຸງເຂົາຕັດ ເຂົາຊິຕອກແປ້ນມຸງເຮືອນນັ້ນເດ້. ເຈົ້າບໍ່ເຄີຍເຫັນບໍ່ ເອົາແປ້ນມຸງເຮືອນນັ້ນ. ໂດຍ ໂດຍ ໂດຍ. ແນ່ ເຫັນ. ເອີ ອັນນັ້ນແຫຼະ ມັນມີຢູ່ສາມສີ່ທ່ອນນັ້ນ ທ່ອນບັກໃຫຍ່ບັກໃຫຍ່ແລ້ວ. ເອີ ຊ່ຳຕີນ ວົງຕີນລົດອັນຈັກນີ້ແລ້ວ ທາງໃຫຍ່ມັນນະ ຍາວກວ່າປານນີ້ປານນີ້ແລ້ວເນາະ ຂອງແປ້ນມຸງເຮືອນ. ແມ່ນ ຊິປະມານແຂນ. ຄັນສູຊິເອົາແລ້ວ ຫາເຊືອກມາ ລາວວ່າ. ເອົ້າ. ຈັ່ງໃດເດ້ ຕໍ່ຍ່າງເຂົ້າມາພີ້ໄດ້ທາງແບ່ງອັນຕະຫຼາດເຊໂນເດນີ້ແຫຼະ. ໂດຍ ມາຊື້ເຊືອກ ເຊືອກກໍເຊືອກໃຫຍ່ຊ່ຳນິ້ວມື ນິ້ວມືແລ້ວ ເຊືອກອັນຢາງນີ້. ອອກໄປແລ້ວກໍ ລາວວ່າ ໄປຜູກແມ່ນໂລດໄດ໋ ລາວວ່າ ຈັກໜ້ອຍມັນຊິຈັບບໍ່ໄດ້ ລາວວ່າ. ຜູກຂອນໄມ້ນະ. ຜູກຂອນໄມ້ນະ. ເອົາ. ຈັກໜ້ອຍລາວກໍຫຍ້ຳ ຫຍ້ຳຫວານ ຈັກມັນຫຍັງແລ້ວ ຫຍ້ຳໃນປາກລາວ ສຽງ ຢ່າງນີ້ສຽງຄວາບ ຄວາບ ຄວາບ. ເອົາແລ້ວ. ແລ້ວຜູກໃສ່ຂອນໄມ້ນະ ຈັກໜ້ອຍລະເປັນໝູພັນຫູຊ່ຳນີ້ຫວາ. ປາດໂທ້. ຕາຍ ຕາຍ ໝູອີ່ຫຼີອັນນີ້ຫວາ. ພາກັນ ເອົາ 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 ພໍດີລົດອັນພວກຂະບວນນັ້ນ ຄັນຄົນນັ້ນ ຂົນເຄື່ອງໄປອັນວຽງຈັນເນາະ. ມາກໍຄວັກແລ້ວ ມັນຄວັກລົດ ລົດສາມສີ່ຄັນ ເຂົາກໍຈອດ ເອົາບໍ່ໝູ ໝູຂ້ອຍຈະຂາຍໝູນີ້ນະ. ເອົາຫຼາຍປານໃດ? ໂຢ ໝູໂຕລະ 3-4 ພັນບາດນີ້ນະ. ໂຕບັກໃຫຍ່ບາດ. ໂຕບັກໃຫຍ່. ເຈົ້າເອົາເນາະ. ເອົາ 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 ຫາມຂຶ້ນອັນລົດເຂົານະ ຮ້ອງກວ້າກວ້າອີ່ຫຼີໃດ໋ ຖິ້ມບຶ້ມບຶ້ມລົງໃສ່ລົດ. ເອົາ ໄປສູໄປວ່າບາດນີ້ນະ. ເອີ ປານນີ້ໄດ້ຂ້ອຍຈັ່ງເລົ່າ ແຕ່ຍັງໝໍ້ໆແປນໆ ບໍ່ຫານເລົ່າໄດ້ ຢ້ານເຂົາທັນ. ຢ່າໄປໂທດ. ຢ່າໄປໂທດເນາະ. ມັນ 24 ຊົ່ວໂມງຊື່ໆ ມັນເປັນໂຕໝູນະ ໄປຫັ້ນແຫຼະ ມັນເປັນຂອນໄມ້. ຂອນໄມ້. ຄືກັນກັບທ່ອນກ້ວຍນີ້ ເອົາມາເຜົານະ ກໍມັນຊວດໆ ຄືໝູເຮົານີ້ແຫຼະ ກິນ ໂອ້ຍ ແຮງດີອັນໝໍ ອັນນີ້ ກິນໄດ້ ຄື ໃນບ້ານນີ້ມັນຕາຍແລ້ວ. ກິນໄດ້ແບບຊີ້ນໝູປົກກະຕິ ຖ້າຄົນເອົາໄປກິນນະ. ທຳມະດາ. ໂອ້. ນີ້ ພວກດູ່ນີ້ ພວກດູ່ເຮົານີ້ເປັນຊີ້ນງົວຊີ້ນຄວາຍ ອີຕານີ້ເຮັດໄດ້. ແຫຼງຈົນຫ້ວຍ. ຊີ້ນງົວອີກ. ຂ້ອຍຈັ່ງວ່າມື້ນັ້ນຂ້ອຍໄປນອນເຮືອນລາວເນາະ. ນອນເຮືອນລາວ ຂ້ອຍ ແຕ່ຄາວນັ້ນຂ້ອຍໄປແປງວິທະຍຸແປງໂມງເດ້ ຂ້ອຍເປັນຊ່າງແປງ. ແມ່ນໆ. ໄປນອນໃນເຮືອນເຂົາຫັ້ນ. ນອນແລ້ວ ມື້ເຊົ້າມາໄປຫາລໍແປງນອນແລ້ວ ເຂົາຖາມໄທບ້ານນະ ກິນຫຍັງເຮືອນນັ້ນ ສ່ຽວຄືນີ້ ບໍ່ແມ່ນສ່ຽວເດ້ ຕົວເອງວ່າອ້າຍຮັກ. ເອີ ກິນຫຍັງຢູ່ເຮືອນອ້າຍຮັກ ກິນຊີ້ນງົວຕົວເອງ ຊີ້ນຄວາຍ ເຂົາຫົວເດ້ ເບິ່ງເດີເຂົາວ່າ ເຈົ້າມາຫຼາຍມື້ລະ ກິນຢູ່ຄູ່ມື້ຄູ່ມື້ ຈັກໜ້ອຍຂີ້ບໍ່ອອກເດ້ເຂົາວ່າ. ເອົາແລ້ວ. ເຈົ້າມາຊ່າງເວົ້າແທ້ວ່າ ບັດນີ້ອີຕານັ້ນ ໝູ່ເຈົ້າກິນຄືນນີ້ນັ້ນ ກິນເປືອກດູ່ລາວວ່າ. ເອົາ ໝູ່ຂ້ອຍກໍກິນລາວວ່າ ຫາຖືກລະວົງລະວານ ມັກໄດ້ກິນ ກໍບໍ່ໄດ້ເປັນຫຍັງດອກລາວວ່າ ຊິເຈັບທ້ອງເຈັບໄສ້ກໍບໍ່ລາວວ່າ. ກໍແຊບ. ທຳມະດາຊີ້ນນີ້ແຫຼະລາວວ່າ. ໄປໝູ່ຂ້ອຍ ໂອ້ຍ ຈຳເປັນນີ້ຂ້ອຍເຮັດລາວວ່າ ຫາກມັນບໍ່ເຫິງບັດນີ້ ຕ່າງແຕ່ແນວໜຶ່ງ. ຕ່າງແນວໃດພໍ່ຕູ້? ກິນແລ້ວແຫຼະ ເມຍລາວໄປຖອກຖິ້ມພຸ້ນ ໃນສວນລາວນະ ໄປຖອກບ່ອນອື່ນພຸ້ນ ບໍ່ໃຫ້ເຫັນຈັ່ງໃດ. ອັນຜົວນະບໍ່ກິນໄດ໋ ຜູ້ລາວເຮັດນະບໍ່ກິນໄດ໋ ຄ່ຳເດ້ເນາະ. ແປວ່າຄ່ຳແລ້ວລາວຫຼີກ ລາວບໍ່ກິນເດ້. ລາວວ່າກິນໂລດເດີ ລາວວ່າເຂົ້ານັ້ນ ຊູພາກັນກິນໂລດ ຊູບໍ່ຖ້າກູກໍຢ່າ ລາວວ່າ. ລາວເວົ້າຊີ້ ເອົາແຫຼະເຈົ້າເດ້ອ້າຍ ບໍ່ ບໍ່ ກູຊິໄປອັດໄກ່ຢູ່ນາ ຈັກລາວໄປໃສແລ້ວ ບໍ່ຈັກ ລາວຫຼີກໂຕນັ້ນນະ. ພຸ້ນແຫຼະເດິກ ພຸ້ນແຫຼະລາວກໍມາແລ້ວ ແຮມມາແລ້ວ ບັດນີ້ລາວຂຶ້ນໄປແລ້ວ ຫາກເມຍ ບັດເມຍຫາໃຫ້ກິນ ບັດບໍ່ແມ່ນຊັ້ນ ອັນນັ້ນນະ ຊີ້ນນະ ຫາແນວອື່ນພຸ້ນ. ມື້ເຊົ້າມາຫາອັນຊີ້ນນັ້ນນະ ເຮົາກິນບໍ່ເບິດ ບໍ່ເຫັນ ຫາກບໍ່ຖາມ ເຮົາຊິຖາມໃສຊີ້ນກິນບໍ່ ລາວກໍຫາແນວໃໝ່ມາໃຫ້ກິນແລ້ວບັດນີ້ ຂອງຜົວບໍ່ທັນໄປເອົາເດ້. ໄປແລ້ວ ສົມມຸດວ່າລາວຊິເອົາຫຍັງມາໃຫ້ກິນ ກິນບໍ່ໝູ ລາວວ່າກິນ ກໍຫິ້ວມາແຕ່ກາງບ້ານ ຮ້ອງກີກໆມາອີ່ຫຼີໃດ໋. ໂອ້ ຂຸດກະຊົງມາ ຫາກບໍ່ໃຫຍ່ດອກ ພໍດີຊ່ຳໝູຂ້ອຍຊື້ນຳຊາວນາງນີ້ແຫຼະ. ພໍດີ ພໍດີຄົວເນາະ. ພໍດີຄົວ ວິຊາເຂົານີ້ບໍ່ແມ່ນທຳມະດາເດີ. ສະເພາະຈັ່ງວ່າເຮັດໝານ້ອຍງົວທອງເປັນ ມັນກໍເປັນຍ້ອນວິຊານີ້ແຫຼ້ວ. ຂະໜາດຮູບປັ້ນຂີ້ດິນກໍຍັງເປັນງົວທອງເນາະ. ແລ່ນໄດ້ເສີຍເນາະ. ອັນນັ້ນຍັງວ່າປັ້ນຂີ້ດິນ ຕອກນີ້ນະ ຕອກເຮົາຈັກຕອກນີ້ແມ່ນບໍ່ ມາເຮັດຮູບງົວນີ້ກໍເອົາໂລດ ເປັນງົວໂລດ. ເອົາແລ້ວ ເປົ່າໃສ່ແລ້ວໄປ ບໍ່ແມ່ນວ່າຊິແລ່ນນຳດິນພຸ້ນ ໄປທາງອາກາດພຸ້ນ ບຶ້ມ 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 ບຶ້ມໄປໂລດ. ແຮງໜັກ ນີ້ນະ ນີ້ອີລຸງວັນນີ້ ລາວເຮົາຕາຍແລ້ວ ບ້ານຫ້ວຍເມົານີ້ ຂ້ອຍໄປຫຼິ້ນແຕ່ກີ້ນະ ໄປຫຼິ້ນຊາວຢູ່ບ້ານຫ້ວຍເມົານີ້. ລາວເຮັດໝານ້ອຍອັນນີ້ນະ ຂ້ອຍລະໄປງອຢູ່ໃນອັນຂອນນັ້ນ ງິ້ວບ່ອນລາວ ບ່ອນລາວເຮັດນະບໍ່? ບໍ່ ລາວນອນຢູ່ໃນຕະລ່າງ ລາວໂຊເດ້ ລາວປ່ອຍໝານ້ອຍລັກສາລາວນະ ມັນຮ້ອງງຽບ ຢາກຄືຂຽດແຕ່ແອກ ຂຽດແຕ່ອິກນັ້ນ ມັນຢູ່ໃນອັນທົ່ງນາເຮົານະ ຍາມປີໃໝ່ມັນຮ້ອງແອກໆໆ ແບບນັ້ນແຫຼະສຽງ. ຂ້ອຍລົດຫຼຽວລົງໄປ ລົດເຫັນດຳໄປດຳ ເລາະໄປເລາະມາ ເອົາແມ່ນຫຍັງອັນນີ້ວະ ຕົວເອງກໍເອົາຜ້າແພຄອງຄໍນີ້ແລ້ວ ຕີລົງອັນນີ້ແລ້ວປູໃສ່ຂີ້ດິນນັ້ນ. ເອົ້າ ກໍໃຫຍ່ເຕີບໃດ໋ ພໍດີຊ່ຳມັນໄຂ່ໄກ່ນີ້ແຫຼະ. ເປັນອັນຫົວຫວາດ. ພໍ່ຕູ້ບໍ່ຕົກໃຈບໍ່? ກໍຈັບ ບໍ່ຈັບໂລດ ຈັບໂລດນັ້ນ ເອົາຜ້າແພນີ້ຫໍ່ມືນີ້ກໍຈັບຂຶ້ນມາເບິ່ງ ເອົ້າ ແມ່ນຫຍັງດຳໆດອກ. ເອົ້າ ບໍ່ຈັກແນວນັ້ນ ກໍເອົາຜ້າແພຫໍ່ໆ ແລ້ວກໍຍັດໃສ່ຖົງ ຖົງເສື້ອໃຫຍ່ນີ້ ຍ່າງອອກມາ ລາວແລ່ນນຳຫຼັງກົງຈົງ ກົງຈົງ ລາວວ່າ ໂອ້ຍ ລາວວ່າ ສຸພາວໄປ ລາວກ້ອນຂີ້ຄັງຄຳເອີຍ ລາວວ່າ ລາວແລ່ນນຳຂ້ອຍນະ. ເອົ້າ ບັກມີຜູ້ໄປນຳກັນ ເອົ້າ ໂຕເອົາຫຍັງລາວ ໝໍນີ້ສະພະຍຸດແທ້ ລັກຫຍັງລາວວ່າຊັ້ນນະ. ເອົ້າ ເຕັງຊິລັກຫຍັງວະ ເອົາມາ ມາ ລາວ ແຕ່ກີ້ມັນວ່າທາງອອກມາແຕ່ບ້ານຫ້ວຍເມົາ ມັນມີຂະໜົມຢູ່ໃນນັ້ນ ລາວກໍເກືອກຂີ້ຕົມເອາະໆຢູ່ຫັ້ນ ເອົາໃຫ້ລາວ ເອົາໃຫ້ລາວ ໝໍນີ້ວ່າ ເຮີ້ຍ ກະຈົກອອກແຕ່ຖົງແລ້ວກໍ ນີ້ ແມ່ນຫຍັງມີຕົວນີ້ ບໍ່ຈັກ ໝໍນັ້ນກໍບໍ່ຈັກ. ເອົາໆ ວ່າ ລາວກໍກຳປັບ ລາວກໍເມືອ ໄປເມືອໃໝ່ແລ້ວ ລຸງ ລຸງ ຂ້ອຍມາເດີມື້ນີ້ ມາ ມາ ມາພີ້ກ່ອນ ລາວວ່າ. ເຂົ້າໄປຫາລາວແລ້ວກໍ ອັນເຫຼົ້າລາວນັ້ນ ບໍ່ແມ່ນຊິໃສ່ກ່ອງແກ້ວ ບໍ່ຊິໃສ່ອັນນັ້ນໃດ ໃສ່ຫຍັງລະ? ໃສ່ກະບັ້ງ. ໂອ້ ກະບັ້ງ ດອງລາວ ກະບັ້ງ ອັນໄມ້ໄຜ່ບ້ານນີ້. ອັນປ້ອງປານນີ້ແຫຼະ ລາວເອົາເມັນຫັ້ນ ອັນເຫຼົ້າລາວນັ້ນ. ໄປແລ້ວລາວກໍຍິນແລ້ວບັດນີ້ ອັນຈອກນັ້ນກໍບໍ່ແມ່ນຈອກເຮົານີ້ແຫຼະ ໄມ້ໄຜ່ບ້ານຄືກັນ. ຈອກລາວກິນ ຍິນເຫຼົ້າໃສ່ນັ້ນ. ລາວວ່າກິນ ບຳລຸງທາດໄດ້ລາວວ່າ ບຳລຸງ ຊູໄປຫຼິ້ນຜູ້ບ່າວອັນນີ້ ໂອ້ຍ ລາວວ່າ ຂໍອະນຸຍາດລາວນຳຊູ ລາວວ່າ ຊ່ຳຊູຊິເຮັດ ລາວວ່າ ເຫຼົ້າຜູ້ນີ້ນະ ກິນແລ້ວບັດນີ້ ກັບບັກນີ້ນະ. ໂອ້ ເຖົ້ານີ້ ລາວຫາກນິບພານໄປແລ້ວ ລາວຄົນຕະກີ້ນະ ຄົນໂບລານ. ແມ່ນໆ ນັ້ນຈັ່ງຄົນພຸ້ນ ບໍ່ແມ່ນຄົນໃນບ້ານນັ້ນ ຫ້ວຍເມົາເດ້ ຄົນມາແຕ່ຄຳແຄນ ໜອງກະລອງພຸ້ນໃດ໋ ຄົນຫຼາຍ ຄົນມາແຕ່ລາວເທິງມານີ້ ມາຢູ່ໃນບ້ານຫ້ວຍເມົາຫຼາຍຄົນ. ອັນຄົນນັ້ນລາວເທິງນັ້ນ ໂອ້ ເຂົາເຈົ້າມາຢູ່ບ້ານຫ້ວຍເມົານີ້ ຄົນນັ້ນບ່ອນອື່ນມາຢູ່ ບໍ່ມີຜູ້ທຸກຈັກຄົນໃດ ມີແຕ່ຄົນຮັ່ງໆເບິດ. ໂດຍໆ ຄືເຖົ້າພໍ່ຈອມນີ້ກໍຢູ່ໜອງໄຮນີ້. ເອົ້າ ແລ້ວເຖົ້າພໍ່ສີເທືອດນີ້ ຈັກຄົນໃສຢູ່ພຸ້ນ. ເລື່ອງວິຊານີ້ ຊຸດວາງແຄດນີ້ແມ່ນຫ້ວຍເມົານີ້ ກັບດົງນ້ອຍ ດົງນ້ອຍນີ້ກໍຢາກມີຢູ່ ໄປເບິ່ງໄປ ແຕ່ເກົ່ານັ້ນ ຫ້ວຍເມົານີ້ຍອດມັນແລ້ວ ໝານ້ອຍງົວທອງນີ້ຄົບເບິດ ແຕ່ຄາວນັ້ນ ເຂົາຕາທວນ ຕາທອມ ຕາສີເທືອດ ເອົາໂກ້ຍ ບໍ່ພໍ່ເຖົ້າ ເຈົ້າ ງົວທອງບໍ່ ມັນກິນໃບພ້າວ ແມ່ນ ມັນກິນ ແມ່ນເບິດແຫຼະ ຄັນວ່າໃບພ້າວຕາຍນີ້ ເຫັນບໍ່ນາຂ້ອຍນີ້ ແມ່ນເບິດນີ້ ຂ້ອຍເວົ້າຊື່ໆແຫຼະ ບໍ່ແມ່ນບ່ອນອື່ນນະ ຈັກວ່າງົວພໍ່ຕູ້ເອງບໍ່ຈັກກິນ ບ້ານຫ້ວຍເມົານີ້ໃດ ບ້ານຫ້ວຍເມົານີ້ປ່ອຍມານະ ມາໃສ່ຂ້ອຍນີ້ນະ ເຂົາປ່ອຍມາຢາກໃສ່ຂ້ອຍແຫຼະ ມັນຫາກບໍ່ເຂົ້າ ມັນບໍ່ຖືກ. ນັ້ນພຽງອີກ ມາຮອດແຕ່ເຂດຮົ້ວນີ້ເນາະ. ເອົ້າ ມັນກໍເຂົ້າຂ້າງໃນພີ້ແຫຼະ ມັນຫາກມັນ ເຮັດຫຍັງບໍ່ໄດ້ ມັນອັນທຳລາຍຂ້ອຍບໍ່ໄດ້ນະ. ໂອ້ ຊິເວົ້າອັນນັ້ນໄປຊັງ ເລື່ອງອາຄົມ ແຕ່ວ່າຂອງອັນຫຼີກລ້ຽງຂອງນີ້ນະ ມັນ 108 ຢ່າງພວກຂ້ອຍນະ. ໂອ້ ແຕ່ຂອງອັນກັນໂຕນີ້ຫັ້ນນະ. ໂດຍ ບໍ່ແມ່ນອັນນັ້ນໃດ. ໂອ້ຍ ຄັນວ່າມັນເຮັດໄດ້ຕາຍໄດ້ນັ້ນ ຂ້ອຍຕາຍແຕ່ເຫິງ ຂ້ອຍບໍ່ຢູ່ແຕ່ປານນີ້ດອກ. ຊິໄປເວົ້າອັນນັ້ນນະພຽງ ບ່ອນມັນຂະໜາດອີ່ຫຼີ ຂ້ອຍດ່າ ຢືນດ່າໂລດກໍໄດ້ ອັນກັບອັນເຂົາຜູ້ປະໂຫຍດກັບຂ້ອຍນັ້ນ. ເບິ່ງດູ ຂ້ອຍເອົາເມຍຢູ່ອັນບ້ານກັງ ບ້ານອັນນີ້ ແຖວຕາໂອ້ຍນີ້ ບັດຮອດອັນບຸນນະ ເຂົາເຮັດບຸນນະນັ້ນ ເຮົາອັນນັ້ນຮ້ອງວ່າບຸນອັນຫຍັງ ເຂົາກິນອັນຊະລາ ເຂົາຮ້ອງບຸນນະ. ໂດຍ ເຂົາເອົາຜີຂຶ້ນເຮືອນຂຶ້ນຫຍັງຫັ້ນນະ ຕອນນັ້ນ ຂ້ອຍໄປນີ້ ຂ້ອຍເອົາເມຍບ້ານອັນກັງນີ້ ບ້ານນີ້ ຂ້ອຍໄປແຕ່ລະປີນັ້ນ ຂ້ອຍໄດ້ຢູ່ອັນ ປີໜຶ່ງ ອັນ 9,000 10,000. ໂດຍ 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 9,000 10,000 ເງິນບາດນີ້ໄດ໋ ເຂົາຮ້ອງບໍ? ເຂົາຮ້ອງຂ້ອຍບໍ? ບໍ່ແມ່ນ ບໍ່ແມ່ນ ໃຫ້ໝໍລົດໃຫ້ ຫັ້ນເດ ຫັ້ນເດ ແມ່ນໝໍລົດໄຖນະບໍ? ສົມມຸດຄົນຢູ່ນຳກັນຈະຮູ້ຈັກຜູ້ມີເຄື່ອງບໍ່ມີເຄື່ອງນີ້ຮູ້ບໍ່ຕຸ? ຄັນເຮົາເພີກກໍຮູ້ແຫຼະ ຄັນເຮົາບໍ່ເພີກກໍບໍ່ຮູ້ດອກ. ໂອ້ ຕ້ອງໄດ້ເພີກເບິ່ງບໍ່? ຕ້ອງໄດ້ເພີກໄດ໋. ກ່ອນເຈົ້າຊິຮູ້ຈັກປາໃນໜອງນີ້ ເຈົ້າບໍ່ຊະຊະກ່ອນ ນ້ຳບົກຊະກ່ອນ ເຈົ້າຊິເຫັນບໍ່ຊັ້ນ? ຕ້ອງໄດ້ເພີກ ເວົ້າແຈ້ງໄດ໋ນີ້ໄດ໋. ຕ້ອງໄດ້ເພີກເບິ່ງຈຶ່ງຮູ້ຈັກ. ອັນນີ້ເຮົາເພີກ ເຮົາມັນກໍອອກ ເຮົາ ບັດນີ້ຄືຂ້ອຍຜູ້ມີ ເຈົ້າເພີກເບິ່ງນີ້ ຂ້ອຍຈະຮູ້ບໍ່ເຈົ້າເພີກຂ້ອຍ? ເອົ້າ ຜູ້ຮູ້ຈັກກໍຮູ້ຈັກ ຜູ້ບໍ່ຈັກກໍບໍ່ຈັກ ມັນກໍຕີງໃນຕົວເຮົາແຫຼະ ຄັນເຮົາມີວິຊານະ ມັນຕ້ອງຮັບກັນຫັ້ນນະ. ຄັນບໍ່ມີຫຍັງແລ້ວກໍ ເຫັນບໍ່ ຂ້ອຍໄປອັນ ກັບອັນລຸງເງິນນີ້ ລຸງເງິນລາວຕາຍແລ້ວດອກດຽວນີ້ ລາວ ເຂົາເວົ້າໃສ່ເຈົ້ານັ້ນ ເຂົາວ່າລຸງເງິນນັ້ນພໍໂຮມເຊື່ອແນ່ເນາະລະ ລຸງເງິນບັດໂຮມເຊື່ອສາມໂຕ ເພິ່ນວ່າບໍ່ໄດ້ໂຮມເຊື່ອ. ໂອ້ຍ ລາວເວົ້າກັນເນາະ ອັນນີ້ນະ ບ້ານກິມມານີ້ນະ ບໍ່ໄດ້ໄກນີ້ນະ ເຂົາທວງລາວນະ ຜູ້ນີ້ກໍຍັງໂຮມວ່າ ເວົ້າໃສ່ຂ້ອຍນະ. ເອົ້າ ມັນໜາວ ຂ້ອຍວ່າ ແທ້ຂ້ອຍກໍຮູ້ຈັກຢູ່ແລ້ວ ແນວເຂົາເວົ້າ ຜູ້ນີ້ເຮັດໄດ້ຍັງບໍ່ໂຮມເຊື່ອຈັກດີວ່າຊັ້ນ. ສະແດງວ່າເຂົາເພີກເບິ່ງເຮົາແລ້ວ ເຂົາເພີກແລ້ວ ເຂົາ